ເຮົາໃຫຍ່ມາຄູ່ມື້ນີ້ແມ່ເອົາເບຍໃຫ້ໃສ່ກະປ໋ອງນົມ ແລ້ວກໍຍັດເຂົ້າປາກເຮົາບໍ? ລະຫວ່າງອາຫານກິນກັບເຂົ້າກັບເບຍ ສິ່ງທີ່ມີຄວາມຈຳເປັນຕໍ່ຮ່າງກາຍແທ້ແມ່ນ ຂອບໃຈທີ່ໃຫ້ຄວາມຮ່ວມໄມ້ຮ່ວມມື. ໃນບັນດາ 10 ປະເທດອາຊີຕາເວັນອອກສຽງໃຕ້ ສປປ ລາວ ການຂະຫຍາຍຕົວທາງດ້ານເສດຖະກິດ GDP ການຂະຫຍາຍຕົວຂອງ GDP ຕົກໄປຢູ່ອັນດັບ 8 ໃນ 10 ປະເທດ ຕົກໄປຢູ່ອັນດັບ 8 ແຕ່ສິ່ງທີ່ພວກເຮົາໂດດເດັ່ນ ເຮົາໄດ້ແຊ້ມ ຄືເຮົາແຊ້ມນັກດື່ມປະຈຳອາຊີຕາເວັນອອກສຽງໃຕ້. ເຂົາສຳຫຼວດເບິ່ງວ່າປະຊາຊົນລາວໃນປີ 2015 ດື່ມເຄື່ອງດື່ມທີ່ມີທາດເຫຼົ້າຄືຄູ່ລະ 7.5 ລິດຕໍ່ຄົນຕໍ່ປີ. ວັນຄວາມຮັກກິນ, ບຸນພະເວດກິນ, ວັນແມ່ຍິງກິນ, ປີໃໝ່ລາວກິນ, ກຸດຈີນກິນ, ວັນເດັກກິນ, ວັນຄູກິນ, ເຂົ້າພັນສາກິນ, ບຸນບັ້ງໄຟກິນ, ເຂົ້າປະດັບດິນກິນ, ເຂົ້າສະຫຼາກກິນ, ບຸນອອກພັນສາກິນ, ຂຶ້ນເຮືອນໃໝ່ກິນ, ອອກກຳກິນ, ວັນໄຂ້ແອນ້ອຍກິນ, ວັນເກີດຕົນເອງກິນ, ວັນເກີດຜົວກິນ, ວັນເກີດເມຍກິນ, ວັນເກີດໝູ່ກິນ, ວັນຊາດກິນ, ວັນສິດກິນ, ບຸນທາດຫຼວງກິນ, ໝູມາຢາມກິນ, ໄປຢາມໝູ່ກິນ, ບັງເອີນພົບກັນກິນ, ບຸນບັ້ງໄຟກິນ, ບຸນບັ້ງເໜືອກິນ, ລຽກຊົງກິນ, ແກ້ເມື່ອຍກິນ, ເສັງໝູມີແນວເຮັດກິນ, ບຸນດອງກິນ, ງານດອງກິນ, ເກັບໜູກິນ, ວັນໝັ້ນກິນ, ຖືກເລກກິນ, ຜິດກັບຜົວກິນ, ຜິດກັບເມຍກິນ, ຜິດກັບແຟນກິນ, ວັນຖືກກັນກິນ. ອາກາດຮ້ອນກິນ, ວັນຫຼັງປີໃໝ່ລາວ 7 ວັນກິນ, ວັນສົມມາແມ່ກິນ, ເສັງຈົບກິນ, ເສັງຕົກກິນ, ເສັງເຂົ້າມະຫາໄລໄດ້ກິນ, ປ້ອງກັນບົດບໍ່ຜ່ານກິນ, ຮັບໃບປະກາດໃໝ່ກິນ, ໄດ້ວຽກໃໝ່ກິນ, ເງິນເດືອນອອກກິນ, ເງິນເດືອນຂຶ້ນກິນ, ອອກວຽກກໍຍັງກິນ. ສະຫຼຸບກອງປະຊຸມກິນ, ເຕະບານກິນ, ຕີດອກກິນ, ຕີມູນກິນ, ວັນສຸກກິນ, ວັນເສົາກິນ, ວັນອາທິດກິນ, ປ່ຽນຫົວໃຈກິນ. ຊື້ໂທລະສັບໃໝ່ກິນ, ເລື່ອນຕຳແໜ່ງກິນ, ຕົກຕຳແໜ່ງກໍກິນ. ມັນຄຸ້ມ ມັນອົກໃຈ. ໄດ້ໂບນັດກິນ, ໄດ້ແຟນໃໝ່ກິນ, ອົກຫັກໃໝ່ກິນ, ວັນເຮັດພາເຂົ້າທິບກໍຍັງກິນໄດ໋, ເຮັດພາເຂົ້າທິບລົງວັດກິນ. ວັນເຮົາລ້ຽງໂຕ, ວັນໂຕລ້ຽງເຮົາ ມີອີກໃດ໋? ມື້ນີ້ເຮົາລ້ຽງໂຕ, ມື້ໜ້າໂຕລ້ຽງເຮົາ. ອາທິດໜຶ່ງເຮົາຊຸມແຊວກັນທ້າຍອາທິດ, ເພາະວ່າເງິນການຊື້ເບຍອາທິດລະລັງຖືກຢູ່ 400,000 ແມ່ນບໍ່? ເອົາ 400,000 ມາຄູນ 1 ປີ ມັນອອກຢູ່ 4 ລ້ານ 8. ຖ້າຫາກວ່າເຮົາກິນແບບນີ້ຕໍ່ໄປ 10 ປີ, ເຮົາຈະເສຍເງິນຢູ່ 50 ລ້ານໃນການຊື້ແອລກໍຮໍ. ໂຕນີ້ແມ່ນຢູ່ໃນຂະບວນການໄວລຸ້ນກຳລັງລະບາດໜັກ. ຊວນກັນໄປເຂົ້າຮ້ານເບຍ, ກິນດື່ມມຶນເມົາແລ້ວ ເກີດອາລົມທາງເພດ. ໃນເມື່ອເກີດອາລົມທາງເພດ, ຮູ້ເທົ່າບໍ່ເຖິງການ, ບໍ່ຮູ້ຈັກວິທີປ້ອງກັນການຖືພາ, ໄປນອນນຳກັນ, ໄປມີເພດສຳພັນນຳກັນ, ເຮັດໃຫ້ມີລູກກ່ອນໄວອັນຄວນ. ບາງຄົນອອກໂຮງຮຽນຍ້ອນ ເພາະວ່າຫຍັງ? ລູກມັນທ້ອງໃຫຍ່ຂຶ້ນໄດ້ 3 ເດືອນ 4 ເດືອນ ເຮັດໃຫ້ເສຍອະນາຄົດຂອງຊາດ, ຮຽນກໍບໍ່ຈົບ. ໜັກໄປກວ່ານັ້ນ ໄອ້ນ້ອງຊາຍໃຈຂຶ້ນກັບຄົນມີເງິນແດ່, ເຂົ້າໄປຮ້ານເບຍ ໄປຫຼິ້ນຕໍ່, ຫຼິ້ນຕໍ່ໄປນອນກັບຕົວທີບຕົວແດນ, ຕິດພະຍາດຕິດຕໍ່ທາງເພດສຳພັນ, ໜອງໃນ ຫອນໄກ່, ຕິດເອດມາໃສ່ອີກ. ນັບຈາກນີ້ເປັນຕົ້ນໄປ ພວກເຮົາທຸກຄົນຈະຫຼຸດຜ່ອນການຊຸມແຊວທ້າຍອາທິດທີ່ບໍ່ຈຳເປັນ, ຢຸດໃຊ້ເດັກນ້ອຍໄປຊື້ເບຍມາໃຫ້ກິນ, ຫຼຸດຜ່ອນການມອບເບຍເປັນລາງວັນຫຼັງຫຼິ້ນກິລາ. ດັງໆ ຫຼຸດຜ່ອນການມອບເບຍເປັນລາງວັນ. ຫຼິ້ນກິລາແລ້ວໃຫ້ກັບໄປຫາຄອບຄົວ. ຢຸດພິສູດຄວາມຮັກດ້ວຍການຊູຊີກັນກິນເບຍ. ທ້າຍສຸດນີ້ ຂ້າພະເຈົ້າຢາກຝາກກອນຂອງທ່ານ ນາລິນ ກະວີ ຝາກມາວ່າ ເພາະວ່າຮັກ ເພາະຫວັງດີ ເພາະຫ່ວງເຈົ້າ ຈຶ່ງຂໍເລົ່າຜ່ານກະວີຄະຕິເຕືອນ ເຖິງນັກດື່ມສຸລາເມ ລືມກັບເຮືອນ ໃຫ້ເວລາກັບໝູ່ເພື່ອນເໜືອຄອບຄົວ. ມີຫຼາຍຄົນເສຍຊັບສິນ ສິ້ນຊີວິດ ເພາະວ່າລິດຂອງທາດເຫຼົ້າຄວບຄຸມຕົນ, ຂັບຂີ່ເລັ່ງ ອວດໂອຫານນາບຄູ່ຄົນ, ໃຊ້ກຳລັງປະຈານຕົນຂາດຢາງອາຍ. ຢຸດໄດ້ແລ້ວ ຢອດຄຳຫວານໃສ່ນາງນ້ອງ, ຢຸດໄດ້ແລ້ວ ຄຳວ່າຕ້ອນເປັນຍິງເສີບກິ່ນເຫຼົ້າ. ຢ່າໃຫ້ນ້ອງໜຸ່ມຍິງອຶດອັດໃຈ, ເພາະຍິງຊາຍມີສິດທິເທົ່າທຽມກັນ. ເຮົາປ່ຽນເຖາະ ຫຼັງກິລາຊຸມແຊວຕໍ່, ເຮົາປ່ຽນເນາະ ຕ້ອງນັ່ງແຈ້ງດື່ມສັງສັນ. ເຮົາເຮັດໄດ້ຖ້າຫວັງດີຮັກຫ່ວງກັນ, ເພື່ອຕົວທ່ານ, ເພື່ອຄົນຮັກ, ເພື່ອສັງຄົມ. ມາຮ່ວມໃຈນຳກັນເຖາະ ຂ້ອຍ ແລະ ເຈົ້າ. ປະຕິຍານເປັນຄຳເວົ້າສັດຈະໃຈ ວ່າຈະຫຼຸດຜ່ອນການດື່ມສຸລາເມໄລ, ເພາະສຸດທ້າຍຄົນເສຍໃຈຄືຕົວເຮົາ.